ຈະມາຣີວິວພາວເວີແບັງໂຕນີ້ເນາະ. ເຮົາສາມາດຊາດໄດ້ທຸກຍີ່ຫໍ້ເນາະ. ມັນມີສາຍສາກໄອໂຟນ ໄທຊີ ແລ້ວກະ USB A ແລ້ວກະ USB ເນາະ ສາມາດສາກໄດ້ທຸກລຸ້ນເລີຍເນາະ ສຳລັບພາວເວີແບັງ. ແລະ ສຳລັບຜູ້ໃດໂທລະສັບລຸ້ນໃດທີ່ຮອງຮັບຟາສຊາດເນາະ ກະສາມາດເອົາມາຢອງກັນນີ້ ສາມາດສາກໄດ້ເລີຍເນາະ. ຄວາມໄວຂອງການສາກໄຟກະຄືຢູ່ທີ່ 15 ວັດ ກຳລັງໄຟ 15 ວັດເນາະ. ມັນຈະເໝາະສົມກັບການທີ່ວ່າເຄື່ອງເຮົາຈະບໍ່ຮ້ອນເນາະ ມັນຈະບໍ່ກະທົບ ຖ້າວ່າມັນສາກໄວ ແມ່ນວ່າມັນສາກໄວ ແຕ່ອາດຈະກະທົບເຖິງໂທລະສັບເຮົາຮ້ອນ ອາດເຖິງຂັ້ນລະເບີດໄດ້ເນາະ ຖ້າວ່າມັນກຳລັງໄຟມັນແຮງເນາະ. 15 ວັດນີ້ຖືວ່າພໍດີແຫຼະ ໃນການທີ່ເຮົາຈະສາກໂທລະສັບເນາະ. ໂຕນີ້ຈະມີຫຼາຍສີໃຫ້ເລືອກເນາະ ຫຼາກຫຼາຍສີໃຫ້ເລືອກຕາມຮູບພາບໄດ້ເລີຍເນາະ. ອັນນີ້ຂະໜາດຂອງມັນເນາະ ຈະມີໂຕ 10000 ຈະບາງກວ່າ ໂຕ 20000 ຈະໜາກວ່າເນາະ ແຕ່ຄຸນນະພາບເຊັ່ນກັນເນາະ. ແຕ່ວ່າຄືໂຕໃຫຍ່ນີ້ເນາະ ຖ້າແບັດ 4000 ກໍສາມາດສາກໄດ້ເຖິງຫົກເຖິງເຈັດຄັ້ງຕໍ່ເທື່ອເນາະ ຖ້າໂຕ 20000 ມິລລີແອມເນາະ. ແຕ່ໂຕ 10000 ມິລລີແອມ ກໍຄືສາມາດສາກໄດ້ ແບັດ 4000 ສາມາດສາກໄດ້ສາມຫາສີ່ຄັ້ງເນາະ. ໂຕນີ້ສຳລັບແບັດ 4000 ກໍສາມຄັ້ງເນາະ ປະມານນີ້ເນາະ. ເຮົາສາມາດສາກໄດ້ເນາະ ເອົາພົກພາໄປໃສເນາະ ໄປແຄມປິງ ໄປຮົ້ວໄປສວນເນາະ ສາມາດສາກໂທລະສັບໄດ້ ຫຼືວ່າໄປທ່ຽວເນາະ ໄປຈຸດທີ່ບໍ່ມີໝ່ອງສາກໄຟ ກະພົກພາໄດ້ສະດວກເລີຍ. ການເດີນທາງເນາະ ໂຕນີ້ເຮົາກໍມີຕິດໂຕໄວ້ເນາະ ປ້ອງກັນໄວ້ສາກໂທລະສັບເຮົາ. ສຳລັບໃຜທີ່ສົນໃຈເນາະ ກໍຈະສາມາດສັ່ງຊື້ໄດ້ເລີຍເນາະ ສິນຄ້າເຮົາມີພ້ອມສົ່ງ.